ເກົ່າແຫຼະພີ່ນ້ອງ. ນີ້ ເອົາ ນີ້ໄປທາງຂ້າງນີ້ພີ່ນ້ອງ ມາແຊບໆນຳເພິ່ນວັນນີ້ພີ່ນ້ອງ. ເອົາ ເຄື່ອງກັບກໍຈະມີແຕງ ແລ້ວກໍໝາກກະຈຽບພີ່ນ້ອງ ແລ້ວກໍຈະໄດ້ເຄື່ອງຫອມ ນີ້ ໃສ່ກັບແຈ່ວ ແຈ່ວສູດເດັດພີ່ນ້ອງ. ໂອ້ຍ ບັນຍາກາດ ອາກາດກໍຝົນຕົກເຊົາພີ່ນ້ອງ ຊິຮ້ອນເອົາແດ່ຈັກໜ່ອຍ. ມາແຊບໆນຳເພິ່ນເບິ່ງເດີພີ່ນ້ອງ. ໂອ້ຍ ເອົາ ກ່ອນຊິຈວດຄືເກົ່າພີ່ນ້ອງ ຂອບໃຈພີ່ນ້ອງ FC ເບິດສູ່ຄູ່ສູ່ຄົນທີ່ຕິດຕາມຮັບຊົມພອນມາເດີນຕະຫຼອດມາພີ່ນ້ອງ ບໍ່ວ່າຢູ່ໃນປະເທດ ຫຼື ຕ່າງປະເທດພີ່ນ້ອງ. ຂອບໃຈເດີ. ມາແຊບໆ ພອນມາເດີພີ່ນ້ອງ. ນີ້ ເອົາ ແກະຈັ່ງໃດເດີພີ່ນ້ອງເດີ ແກະ ຂໍ້ອຶ່ງມັນຈະອອກຂາວໆນະ ແກະຂາວຈັກໜ່ອຍ. ຂອງແທ້ພີ່ນ້ອງ ເຕີມຄວາມສີສັນຈວດຈັກໜ້ອຍ. ພອນເບິ່ງເນື້ອມັນຕ້ອງຈວດໆຈັກໜ້ອຍນະ. ນີ້ ລາດໄປໂລດ. ໂອ້ ຂອງແທ້ພີ່ນ້ອງ. ໃສ່ພໍງົບປະມານເດີພີ່ນ້ອງເດີ ໃສ່ຊ່ຳຊິກິນໄດ້ ບໍ່ຕ້ອງໃສ່ຫຼາຍພີ່ນ້ອງ ໃສ່ຫຼາຍມັນຊິເຜັດນະ ຊິສົດບໍ່ໄດ້ນະ. ພໍ ພໍ ພໍ. ແຊບໆ ພອນເບິ່ງນະພີ່ນ້ອງ. ໃສ່ສົ້ມປອຍພີ່ນ້ອງ. ເອົາໂຕໃຫຍ່ໆໃຫ້ພີ່ນ້ອງເບິ່ງກ່ອນ. ໄຂ່ອີ່ຫຼີນີ້ພີ່ນ້ອງ. ໂອ້ຍ ພຸ້ນນະ ເບິ່ງໄຂ່ມັນພີ່ນ້ອງ. ໂອ້ຍ ໄຂ່ເຕັມທ້ອງອີ່ຫຼີພີ່ນ້ອງ. ຄົນຂີ້ມັນອອກກ່ອນພີ່ນ້ອງ. ນີ້ ໂຕໃຫຍ່ແຮງເນາະ. ພອນບ່າວເໜືອຈະບໍ່ໄດ້ຕົ້ມດົນພີ່ນ້ອງ ຕົ້ມເພື່ອສ່ຳກັບລວກພີ່ນ້ອງ ສຸກແດ່ບໍ່ສຸກແດ່ ພໍດີກິນ. ຕົ້ມສຸກຫຼາຍຊິລົດຊາດພີ່ນ້ອງ. ຂີ້ກໍບໍ່ມີພີ່ນ້ອງເອີຍ ມີແຕ່ພູນນີ້ອອກ ມີແຕ່ໂຕໄຂ່ທັງນັ້ນ. ມັນນົວພີ່ນ້ອງ. ວ່າຊິຖ່າຍ FC ເບິ່ງຢູ່ຕະຫຼອດຢູ່. ແພງພີ່ນ້ອງເອີຍ ຊິຖືຖ່າຍດຸເລີຍກໍບໍ່ໄດ້ເດີພີ່ນ້ອງເດີ ເພາະລາຄາມັນແພງຈັກໜ້ອຍ. ໂອ້ຍ ໂຕໃຫຍ່ແຮງເດ. ນຸ້ມແຂງຈັງເລີຍ. ຂີ້ມັນຈະບໍ່ມີຫຼາຍພີ່ນ້ອງ. ທັງເຜັດທັງຮ້ອນພີ່ນ້ອງ ໂອ້.